ຍດີ ສະບາຍດີພີ່ໆ FC ທຸກໆຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງລົດຈະນາ. ຕອນເຊົ້າໆເນາະທຸກຄົນ ເບິ່ງໝອກຢູ່ບ້ານນ້ອງລົດ ເຕັມເລີຍ ຂາວມາເລີຍທຸກຄົນ ເປັນທະເລໝອກ. ຄືຢູ່ດ້ານຫຼັງນີ້ກໍຄືອັນໜອງສະເນາະ ກໍຄືຕອນນີ້ໝອກກຳລັງຕົກ ເພາະວ່າຕອນນີ້ 7 ໂມງເຄິ່ງແລ້ວທຸກຄົນ ຕາເວັນໃກ້ຊິອອກແລ້ວ ໝອກກໍເລີຍວ່າຕົກເນາະນີ້ ຫຼາຍແຮງ ຂາວໝົດເລີຍທຸກຄົນ. ເບິ່ງຢູ່ທາງຫຼັງບັດນີ້ນະ ຂາວຊວະມາເລີຍ. ຄວາມຈິງຢູ່ນອກຫັ້ນນະ ຂາວກວ່ານີ້ໃດ໋ ຫຼາຍກວ່ານີ້. ຄືຕອນນີ້ນ້ອງລົດຢູ່ນີ້ ໝອກກະຄືແບບຕົກໆໆມາເນາະ. ມື້ນີ້ກໍຄືອາກາດເຢັນສະບາຍແຮງທຸກຄົນ. ຕາກະຊິບວມໆໜ້ອຍໜຶ່ງເນາະ ມື້ຄືນນີ້ນອນເດິກໜ້ອຍໜຶ່ງ ເພາະວ່າລຶ້ງຢູ່ວຽງ ນອນເດິກແລ້ວມາພີ້ແລ້ວນອນບໍ່ຫຼັບເນາະທຸກຄົນ. ເບິ່ງບັນຍາກາດໝອກຕອນເຊົ້າຈ້າ ມາຮັບໝອກນຳກັນເດີທຸກຄົນເດີ. ອາກາດດີໆ ຢູ່ລ່ອງຊານນະ ວັນທີ 2 ຢູ່ທີ່ລ່ອງຊານ ແບບໝອກເຕັມເລີຍທຸກຄົນ ເບິ່ງ ຂາວໝົດເລີຍ. ຄືຢູ່ໃນກ້ອງບໍ່ປານໃດເນາະ ບໍ່ເຫັນປານໃດ ຂາວຊວະມາເລີຍ. ຢູ່ທາງເທິງຫັ້ນກໍຄືພູເນາະ ບໍ່ເຫັນເລີຍພູ ຂາວມາເລີຍ ເປັນທະເລໝອກເລີຍເນາະ. ນີ້ເຕັມເລີຍຄ່ະທຸກຄົນ ແຖວບໍລິເວນເຮືອນນ້ອງລົດເນາະ ເຕັມເລີຍ ທາງນັ້ນກໍໄດ້. ມື້ນີ້ອາກາດດີ ໝອກນີ້ມັນຊິອອກຢູ່ສອງເທື່ອ. ຫາ ຢູ່ພີ້ ໜອງສະພີ້ ມັນຊິອອກຕອນ 5 ໂມງ ແລ້ວກະຈາງໄປເນາະ. ບັດນີ້ອັນຕາເວັນໃກ້ຊິອອກແລ້ວ ມັນກໍຈຶ່ງແບບອອກມາອີກຫັ້ນນະທຸກຄົນ. ເບິ່ງແຕ່ອັນຂ້າງຫຼັງເຕັມເລີຍ ຢູ່ພີ້ນາ ຫຼັງພີ້ນາ. ອາກາດດີແຮງ ເຢັນໆ ພໍດີຢູ່ ອາກາດສ່ຳນີ້ພໍດີຢູ່. ຂະໜາດຢູ່ລ່ອງຊານນີ້ ໝອກຍັງສ່ຳນີ້ຢູ່ ແບບຢູ່ໃນຕົວແຂວງໄຊສົມບູນຫັ້ນນະທຸກຄົນ ຂຶ້ນໄປເຖິງພູຫົວໂລ້ນ ແມ່ນບໍ່? ແມ່ນລະ ພູຫົວໂລ້ນເນາະ ແລ້ວລ້ຽວລົງມາຫັ້ນນະທຸກຄົນ ແບບຢູ່ ຮະ ບໍ່ຮູ້ ແລ້ວອັນລ້ຽວລົງມາຫັ້ນນະ ກໍຄືຈະເປັນທະເລໝອກເລີຍເນາະ. ເບື້ອງໃດກໍໄດ້ ເຕັມເລີຍ. ຕາເວັນໃກ້ຊິອອກແລ້ວເດ້ທຸກຄົນ ມັນກໍເລີຍເຕັມ. ໂອ້ ເບື້ອງນີ້ເຕັມເລີຍ. ເບິ່ງແມ່ທຸກຄົນ ເຕັມເລີຍໝອກນະ. ມັນເລີ່ມສະຫວ່າງລະ ເພາະວ່າຕາເວັນມັນໃກ້ຊິອອກແລ້ວເດ້. ຂາວຊວະ ອັນນີ້ແມ່ນໝອກໝົດເດ້ນີ້ ຂາວໆຢູ່ເທິງຫັ້ນກະຕາເວັນໃກ້ຊິອອກເນາະ ນະ ທະເລໝອກ ຂາວຊວະໝົດເລີຍ. ໄປມາພີ້ ນີ້ຕາເວັນອອກລະ ມັນກໍເລີຍວ່ານ້ຳໝອກກໍເລີ່ມຕົກ ຂາວຊວະ. ຊ່ວງນີ້ກໍອາກາດປ່ຽນແປງ ເດັກນ້ອຍກໍຄ່ອນຂ້າງວ່າບໍ່ສະບາຍເດ້ ມັກເປັນຫວັດເປັນໄອຕິ ບໍ່ເຫັນເຮືອນເດ້ ບໍ່ເຫັນເຮືອນເລີຍເນາະ ແມ່ນຢູ່ເນາະ. ທຸກຄົນເຫັນບໍ່ ຢູ່ຫຼັງນ້ອງລົດຫັ້ນນະ ກໍຄືໝອກໄດ້ຫັ້ນນະ ຂາວຊວະເລີຍຫັ້ນ. ອາກາດເຢັນມາກ ເຢັນສະບາຍມາກເລີຍທຸກຄົນ. ມື້ນີ້ເຮັດວຽກແລ້ວ ກິນເຂົ້າແລ້ວ ແລ້ວກໍເລີຍວ່າມາຖ່າຍຄລິບໃຫ້ພີ່ໆ FC ເບິ່ງບັນຍາກາດຢູ່ທີ່ແຖວເຮືອນນ້ອງລົດ. ອາກາດດີ ດີແຮງທຸກຄົນ. ຕອນນີ້ຕາເວັນກຳລັງອອກເນາະ ແລ້ວໝອກກະຕົກ ແລ້ວກະຂາວໝົດເລີຍ. ທຸກຄົນເຫັນບໍ່ ຢູ່ທາງຫຼັງນ້ອງລົດນີ້ກໍຄືໝອກໝົດເລີຍເດ້ນີ້. ຄືຢືນຢູ່ຕອນນີ້ຄືໝອກຫຼົ່ນໃສ່ເນາະ ຄືຄ້າຍໆຄືຝົນຝອຍ. ນີ້ຕາເວັນເລີ່ມອອກລະ ຕາເວັນອອກແລ້ວມັນກໍເລີ່ມຊິອັນ ນ້ຳໝອກຫຼົ່ນ ນ້ຳໝອກຫຼົ່ນແລ້ວກໍຊິສະຫວ່າງອອກເນາະ ບັດນັ້ນເນາະ. ມັນຊິອອກຢູ່ສອງເທື່ອ ຄືນ້ອງລົດວ່າຫັ້ນແຫຼະ. ອາກາດດີ ຊ່ວງນີ້ອາກາດເລີ່ມໜາວລະທຸກຄົນ. ຄືໄປຕົວແຂວງໄຊສົມບູນເນາະ ນ້ອງລົດເຫັນພີ່ນ້ອງທາງຝັ່ງໄທເພິ່ນກໍມາທ່ຽວຫຼາຍໆເນາະ ແບບ ຢູ່ໄຊສົມບູນຕອນນີ້ກະຈະເປັນອັນດັບຕົ້ນໆຂອງແຂວງທີ່ໜ້າທ່ຽວທີ່ສຸດເນາະ ເພາະວ່າມັນຍັງແບບຍັງບໍ່ທັນໄດ້ພັດທະນາຫຼາຍ ແລ້ວມັນກະຍັງຊິເປັນແບບຄົງເປັນທຳມະຊາດຢູ່ຫັ້ນນະທຸກຄົນ. ຕອນນີ້ເພິ່ນກະກຳລັງພັດທະນາໃຫ້ຄົນມາທ່ອງທ່ຽວເນາະ ແລ້ວກະເປັນແຫຼ່ງທີ່ທ່ອງທ່ຽວທີ່ໜ້າສົນໃຈອີກແຂວງໜຶ່ງ. ຄາດວ່າຕໍ່ໄປນີ້ໄຊສົມບູນອາດຈະເປັນອັນດັບໜຶ່ງພຸ້ນແຫຼະທຸກຄົນ ເພາະວ່າກະມີຫຼາຍໆຄົນເພິ່ນມາທ່ຽວແລ້ວເພິ່ນກະປະທັບໃຈເນາະ. ໜຶ່ງເລີຍ ຄັນມາກະຂຶ້ນໄປພູຫົວໂລ້ນ ໄປແຕ່ຕອນເຊົ້າໆ ຄືແບບນີ້ນະທຸກຄົນ. ຢູ່ແຖວທາງລຸ່ມມັນຈະເປັນທະເລໝອກເນາະ ກະຢາກແນະນຳໃຫ້ພີ່ໆ FC ທຸກຄົນມາທ່ຽວເນາະ. ບັນຍາກາດກະຄືແບບດີແຮງ ທຸກຄົນເຫັນບໍ່ ຢູ່ຫຼັງໆນ້ອງລົດນີ້ ນີ້ ແບບອາກາດດີແຮງ ກະຄືຢູ່ວຽງຫັ້ນນະທຸກຄົນ. ຢູ່ວຽງຫັ້ນແບບນອນເດິກແລ້ວກະຕື່ນສວຍ ອ້າວ ຕົກກໍນອນເດິກຕື່ນສວຍ ແລ້ວມັນກະເຮັດໃຫ້ສຸຂະພາບຫັ້ນແບບບໍ່ແຂງແຮງ ແລ້ວກະເມື່ອຍງ່າຍເນາະ. ມາຢູ່ລ່ອງຊານມາເຈີບັນຍາກາດທີ່ແບບສົດຫັ້ນນະ ແບບຢູ່ແຖວບ້ານນອກເຮົາເນາະ ບໍ່ໄດ້ຄ່ອຍແບບມີແອ ແລ້ວກະຢູ່ໃນແບບເຮືອນກະກວ້າງ ມີແບບບັນຍາກາດກະແບບສົດ. ຢູ່ວຽງຫັ້ນແບບຢູ່ເຮືອນໃຜເຮືອນມັນ ຢູ່ໃນເຮືອນແລ້ວກະແລ້ວ ຊິບໍ່ຄ່ອຍໄດ້ຈະໄດ້ຮັບອົກຊີ. ຄືຢູ່ເຮືອນນ້ອງລົດນັ້ນຢູ່ແຕ່ໃນເຮືອນແທ້ໆ ບາງມື້ຮອດບໍ່ໄດ້ອອກຮອດແດດທຸກຄົນ. ມັນບໍ່ມີໜ້າບ້ານເດ ມັນຮ້ອນເນາະ ຕອນສວຍເນາະ ອອກແຕ່ຕອນກາງຄືນໜ້ອຍໜຶ່ງແລ້ວກະແລ້ວຊີ້ນະ. ບາງມື້ກະບໍ່ໄດ້ອອກຮອດແດດ ມັນກະເລີຍເຮັດໃຫ້ສຸຂະພາບແບບເມື່ອຍເນາະທຸກຄົນເນາະ. ໄປ ກະຈະປະມານນີ້ແຫຼະທຸກຄົນ ບັນຍາກາດແຖວເຮືອນນ້ອງລົດນີ້ ກະຄືແບບດີແຮງ ມື້ນີ້ອາກາດດີແຮງທຸກຄົນ. ມາມື້ແລກກະອາກາດດີແລ້ວເນາະ ເບິ່ງ ຕາເວັນໃກ້ຊິອອກແລ້ວນີ້. ດຽວມື້ໜ້າມີໂອກາດຊິພາພີ່ໆ FC ໄປເບິ່ງຢູ່ແຂວງໄຊສົມບູນເດີເນາະ. ຄືນ້ອງລົດໄປຕອນນັ້ນຫັ້ນນະ ເຄີຍຂຶ້ນໄປເທື່ອໜຶ່ງແລ້ວ ພູຫົວໂລ້ນຫັ້ນ ແຕ່ວ່າຕອນເຊົ້າແລ້ວມັນໜາວ ແລ້ວບໍ່ໄດ້ຕື່ນເນາະ ແລ້ວຂຶ້ນໄປຕອນສວຍນະ ເມື່ອຍໆ ຮ້ອນອີກ. ຕ້ອງໄປແຕ່ເຊົ້າໆເດີທຸກຄົນ ຈຶ່ງຊິເຫັນອັນທະເລໝອກເນາະ. ມື້ນີ້ມາທັກທາຍສະບາຍດີພີ່ໆຕອນເຊົ້າ ພາມາເບິ່ງບັນຍາກາດຕອນເຊົ້າເນາະ ພາມາເບິ່ງໝອກ. ຂະໜາດຢູ່ແຖວເຮືອນນ້ອງລົດໄດ້ນີ້ນະ ຖ້າຂຶ້ນໄປພູສູງແລ້ວຫຼຽວລົງມານີ້ກໍຄືເປັນທະເລໝອກໝົດເລີຍເນາະ. ມີພູຍົມໜ່ວຍໜຶ່ງເນາະ ທີ່ຫຼຽວເຫັນທົ່ວເມືອງລ່ອງຊານ ແລ້ວກໍຫຼຽວເຫັນອັນໝອກເນາະ ກໍຄືຜານາງກົບນັ້ນເອງ ຜາຄາງກົບເນາະ ທີ່ຢູ່ອັນເທິງພູພຸ້ນ. ດຽວມື້ໜ້າຖ້າມີໂອກາດຊິພາພີ່ໆ FC ໄປເນາະທຸກຄົນເນາະ. ຄລິບນີ້ນ້ອງລົດກະຕ້ອງຂໍຕົວລາພີ່ໆ FC ໄປກ່ອນ ບໍ່ໄດ້ມີອີ່ຫຍັງຫຼາຍ ພາພີ່ໆ FC ມາເບິ່ງໝອກຍາມເຊົ້າ ອາກາດດີ. ຊ່ວງນີ້ກະຊ່ວຍຮັກສາສຸຂະພາບເດີເນາະ ເພາະວ່າອາກາດມັນຄ່ອນຂ້າງວ່າປ່ຽນແປງໄປເນາະທຸກຄົນ ເລີ່ມໜາວແລ້ວກະ ນີ້ໝອກມາອີກແລ້ວທຸກຄົນ ໜາຕຶບມາອີກແລ້ວ ນີ້ ໝອກໜາມາອີກແລ້ວເດີ. ອາກາດກໍຄືດີແຮງເດີທຸກຄົນເດີ ນີ້ ບໍ່ເຫັນຫຍັງເລີຍ. ໂອເຄເນາະທຸກຄົນເນາະ ຄລິບນີ້ນ້ອງລົດກໍຕ້ອງຂໍຕົວລາພີ່ໆ FC ໄປກ່ອນເນາະ. ຈັ່ງໃດກໍຝາກທຸກຄົນຮັກສາສຸຂະພາບເດີ ຊ່ວງນີ້ກໍຫຼາຍຄົນມັກຈະບໍ່ສະບາຍ ເພາະວ່າອາກາດມັນປ່ຽນແປງງ່າຍເນາະ. ຊ່ວງນີ້ນ້ອງລົດກໍອາດຈະລົງຄລິບບ່ອຍໆແລ້ວ ເພາະວ່າຊ່ວງໜຶ່ງຫັ້ນບໍ່ໄດ້ລົງຄລິບເນາະ. ເດືອນໃໝ່ແລ້ວ ນ້ອງລົດກໍຈະຕັ້ງໃຈເຮັດຄລິບໃຫ້ພີ່ໆ FC ໄດ້ເບິ່ງນຳກັນເດີເນາະ. ດຽວເຈີກັນຄລິບໜ້າເນາະ ລາກັນໄປດ້ວຍບັນຍາກາດແຖວເຮືອນນ້ອງລົດນັ້ນເອງເນາະທຸກຄົນ. ດຽວເຈີກັນຄລິບໜ້າ ຝາກທຸກຄົນກົດໄລ ກົດແຊ ກົດ Subscribe ໃຫ້ນ້ອງລົດຈະນາລ່ອງຊານເດີທຸກຄົນເດີ. ດຽວເຈີກັນຄລິບໜ້າເດີທຸກຄົນ. ຕອນນີ້ຖ່າຍຄລິບຢູ່ທີ່ຫຼັງເຮືອນເນາະ. ບາຍບາຍ ບາຍບາຍ ແມນຢູ ບາຍບາຍ.